ຄົນນະ ສະບາຍດີທຸກຄົນ. ນີ້ກໍຄືບັນຍາກາດຕອນແລງໆເນາະ ຢູ່ທີ່ທົ່ງໄຮ່ທົ່ງນາ ຢູ່ທີ່ເຂົ້າໜຽວຟາມສະເຕເນາະ. ເຊິ່ງວ່າເຂົ້າໜຽວຟາມສະເຕນີ້ກໍຕັ້ງຢູ່ເສັ້ນທາງມາທາງຕາດກວາງຊີເນາະ ຫ່າງຈາກຈຸດໃຈກາງຕົວເມືອງກໍບໍ່ໄດ້ໄກເນາະ ປະມານ 30 ກິໂລປະມານນີ້ເນາະ. ເຊິ່ງວ່າຕອນນີ້ເພິ່ນກໍມີການອັບເດດໃໝ່ເນາະ ປັບໃໝ່ ສະຖານທີ່ນີ້ງົດງາມກວ່າເກົ່າ ແລ້ວກໍຈະມີບ່ອນພັກເພີ່ມອີກເນາະ. ເຊິ່ງວ່າຈື່ບໍ່ໄດ້ເນາະ ຫຼາຍປີທີ່ຜ່ານມາເນາະ ໄດ້ພາມາພັກ ແລ້ວກໍມາຣີວິວຊົມບັນຍາກາດຢູ່ຈຸດນີ້ໃຫ້ເບິ່ງເທື່ອໜຶ່ງເນາະ. ດົນມາແລ້ວເນາະ ເຊິ່ງວ່າຕອນນີ້ເພິ່ນກໍມີການປັບປຸງໃໝ່ເນາະ ຖືວ່າງົດງາມກວ່າເກົ່າ ສະດວກສະບາຍ ແລ້ວກໍມີຫ້ອງພັກເພີ່ມເຕີມຂຶ້ນມາອີກເນາະ. ນີ້ກໍຈະມີຫ້ອງອາຫານນຳເນາະ ຢູ່ຕໍ່ໜ້ານີ້ເນາະ ຫ້ອງອາຫານ. ໃນເມື່ອກ່ອນນີ້ຫ້ອງອາຫານນີ້ບໍ່ແລ້ວເທື່ອ ເຊິ່ງວ່າຕອນນີ້ແລ້ວແລ້ວເນາະ ສາມາດຮັບນັກທ່ອງທ່ຽວເນາະ ຜູ້ທີ່ຈະມາພັກມາທ່ຽວຢູ່ນີ້ເນາະ ໄດ້ຫຼາຍເລີຍ. ກໍຈະມີກິດຈະກຳຕຶກປາແດ່ເນາະ ນີ້ ອັນນີ້ຕຶກປາ ນີ້ນະ ຜູ້ບ່າວມາຕຶກປາເນາະ ໄດ້ແລ້ວ ມີໜອງປານີ້ເນາະ ສາມາດມາພັກມາເຮັດກິດຈະກຳຢູ່ນີ້ໄດ້ເນາະ ບໍ່ວ່າຈະເປັນແຂກພາຍໃນຕ່າງປະເທດ ໄດ້ໝົດເລີຍເນາະ. ບັນຍາກາດນີ້ຮັບຮອງນີ້ມາແລ້ວປະທັບໃຈເນາະ ຈະໄດ້ຍິນສຽງເນາະ ສຽງກົບສຽງຂຽດເນາະ ປານຢູ່ໄຮ່ຢູ່ນາເລີຍ. ຫາຍາກແລ້ວເນາະ ບັນຍາກາດແບບນີ້ຫາຍາກແລ້ວເນາະ ຢູ່ໃກ້ໆເຂດຕົວເມືອງເນາະ. ອັນນີ້ກໍຈະມີທີມງານມານຳກັນເນາະ ມື້ນີ້ເນາະ ຈະມີປະດັບດິນເນາະ ຫຼາຍຄົນຈະຈື່ນີ້ ປະດັບດິນເນາະ ປະດັບດິນ ແລ້ວກໍຈະມີ ອັນນີ້ໝູ່ເນາະ ມານຳກັນ ມີເຈົ້າຂອງເພິ່ນເນາະ ນີ້ເພິ່ນພາມາຊິດເບັດ ເຈົ້າຂອງໃຈດີເນາະ ເປັນກັນເອງນະ ມາຖືກໃຈນີ້ເພິ່ນໃຫ້ນອນຟຣີເພິ່ນວ່າ ຄືມື້ນີ້ນອນຟຣີເລີຍເນາະ ລົມກັນໄດ້ເນາະ ເປັນກັນເອງນີ້ນະ ເຈົ້າຂອງເພິ່ນນະ ເພິ່ນພາເນາະ ຕຶກເບັດເນາະ ນີ້ມີໜອງຢູ່ນີ້ເນາະ ມີໜອງນ້ຳ ມີເຂົ້ານາເນາະ ເພິ່ນປູກ ຊ່ວງນີ້ເພິ່ນເອີ້ນວ່າເຂົ້ານາແຊງເນາະ ຫຼັງຈາກເຂົ້ານາແຊງເພິ່ນກໍຈະປູກອີກເນາະ ຢູ່ນີ້ເນາະ ຈະມີປູກນາຕະຫຼອດປີເລີຍເນາະ. ເຊິ່ງວ່າຕອນນີ້ເຂົ້າກໍເລີ່ມອອກຮວງແລ້ວເນາະ ບາງຈຸດກໍເລີ່ມເຫຼືອງແລ້ວ ນີ້ ຄັກເລີຍເນາະ ນີ້ ໜອງນ້ຳງາມໆເລີຍ. ນານີ້ຈະເປັນທົ່ງນາຂັ້ນໄດເນາະ ງາມໆ ທົ່ງນາຂັ້ນໄດແບບດັ້ງເດີມໃນເມື່ອກ່ອນເນາະ. ນີ້ເນາະ ບັນຍາກາດສຸດຍອດເລີຍເນາະ ເພິ່ນກໍຈະປູກ ມີຕົ້ນໄມ້ກິນໝາກເນາະ ນີ້ໝາກມ່ວງ ນີ້ເນາະ ສົ້ມຕົ້ນໄມ້ກິນໝາກ ໝາກມ່ວງ ໝາກກ້ວຍ. ເພິ່ນກໍຈະເຮັດຂັ້ນໄດເນາະ ດີ ຂັ້ນໄດງາມໆນະ ຊົມວິວຕອນເຊົ້າຕອນແລງເນາະ ຕອນບ່າຍນັ້ນກໍງາມໝົດເລີຍ. ນີ້ນະ ຂັ້ນໄດຍ່າງຜ່ານທົ່ງນາໄປຫາບ່ອນພັກ ນີ້ນະ ຢູ່ຕອນໜ້ານະຈະເປັນບ່ອນພັກນະ. ນີ້ນະ ເຮົາເຫັນເນາະ ງາມໆເລີຍ ສຸດຍອດເລີຍ. ຕື່ນເຊົ້າມານີ້ ຊ່ວງມີໝອກນີ້ຈະໂຄດງາມເລີຍນະ ກະສາມາດມາສຳຜັດໄດ້ເນາະ ທັກທານໄດ້ເນາະ ມາທ່ຽວຢູ່ທີ່ນະຄອນຫຼວງພະບາງນະ. ຢາກມາສຳຜັດບັນຍາກາດແບບນີ້ກໍມາໄດ້ເລີຍນະ ມາພັກຢູ່ນີ້ ແລ້ວກໍໄປທີ່ຕາດກວາງຊີ ຫຼືວ່າຈະໄປທ່ຽວຕາດກວາງຊີແລ້ວມາແວະພັກຢູ່ນີ້ກໍໄດ້ເຊັ່ນດຽວກັນ. ງາມໆເນາະ ບ່ອນພັກນະ ເພິ່ນກໍຈະເຮັດເປັນຊົງນະ ຊົງເຮືອນລາວຢູ່ຕໍ່ໜ້ານີ້ເນາະ ອັນນີ້ ລາຄາຫ້ອງພັກຊ່ວງນີ້ເນາະ ເລີ່ມຕົ້ນ 500,000 ຫາ 1 ລ້ານ ຈະລວມອາຫານເຊົ້ານຳ. ຖ້າຫາກສົນໃຈເນາະ ສາມາດຕິດຕໍ່ຫາເພິ່ນໄດ້ເລີຍເນາະ ທາງເຟສບຸກກໍໄດ້ເນາະ ເພິ່ນຈະມີເພຈເນາະ ເຂົ້າໄປທີ່ເຂົ້າໜຽວຟາມສະເຕນະ ຢູ່ທີ່ເຂດຕາດກວາງຊີນະ ນະຄອນຫຼວງພະບາງ. ງາມໆ ຕອນແລງນີ້ນະ ບັນຍາກາດງາມເລີຍ. ຕໍ່ໜ້າມັນຈະເປັນຕົ້ນໝາກມ່ວງເນາະ ຫຼັງຈາກທີ່ວ່າໃບຫຼົ່ນແລ້ວມາປົ່ງໃໝ່ເນາະ ງາມໆ ຂຽວງາມ ສຸດຍອດເລີຍເນາະ ມາຖ່າຍຮູບເຊລຟີ ບັນຍາກາດນີ້ ບໍ່ໃຫ້ວ່າແລ້ວເນາະ ບັນຍາກາດເນາະ ໃຫ້ເຕັມ 10 ເຕັມ 100 ເລີຍ ແບບນີ້ເນາະ ນີ້ ມານີ້ກໍຈະມີຈຸດຊົມວິວ ມັນຈະມີບ່ອນນັ່ງນີ້ເນາະ ນັ່ງຊິວນະ ບ່ອນນັ່ງຊິວ ຢູ່ນີ້ນະ ຄັກເລີຍຮະ. ຄັກເລີຍ ໂດຍສະເພາະແມ່ນຊ່ວງລະດູຝົນເນາະ ກໍງາມເນາະ ເພາະວ່າເຂດນີ້ຈະເປັນເຂດທົ່ງນາເນາະ ເຂົາຈະເຮັດນາຫຼາຍໆຈຸດເລີຍ ແລ້ວກໍຈະຂຽວງາມກວ່ານີ້ເນາະ ແຕ່ວ່າມາຊ່ວງນີ້ກໍຍັງງາມຢູ່ເນາະ ອາກາດກໍບໍ່ຮ້ອນ ພໍດີເນາະ ຊ່ວງນີ້ ບໍ່ຕ້ອງໃສ່ແອເນາະ ກາງທົ່ງນາ ແລ້ວກໍຈະມີໝູ່ບ້ານແຖວນີ້ເນາະ ເພິ່ນວ່າບ້ານສີບໍ່ເນາະ ແຖວນີ້ເນາະ ບ້ານປາກສີຫຍັງປະມານນີ້ເນາະ ຢູ່ແຖວໃກ້ໆກັບຕາດກວາງຊີ. ອັນນີ້ຈະເປັນຕົ້ນໝາກມ່ວງເນາະ ມານັ່ງຢູ່ກອງຮົ່ມຕົ້ນໝາກມ່ວງນີ້ເນາະ ນັ່ງລົມກັນຈິບເບຍພັກຜ່ອນ ຄັກເລີຍ. ຈະເປັນຫ້ອງພັກເນາະ ເປັນບັງກະໂລ ເປັນສ່ວນໂຕ ງາມໆເລີຍ. ນີ້ນະ ເປັນຫ້ອງນອນນະ. ອັນນີ້ເປັນຫ້ອງນອນ ອາກາດເຢັນເນາະ ເພິ່ນວ່າ ໂຕນີ້ເພິ່ນເອົາໄມ້ເຮັດ ເອົາໄມ້ເຮັດນະ ມານອນນີ້ຕອນຄືນນີ້ມີລົມພັດວອຍໆນະ ໄດ້ຍິນສຽງກົບສຽງຂຽດ ຄ້າຍໆກັບເຮົາໄປນອນຢູ່ກາງນາເລີຍເນາະ. ນີ້ ຫຼາຍໆຄົນກໍອາດຈະໄປຢູ່ຕົວເມືອງໃຫຍ່ເນາະ ຈະບໍ່ມີໂອກາດໄດ້ມາສຳຜັດບັນຍາກາດແບບນີ້ເນາະ ແຕ່ວ່າຢູ່ທີ່ນີ້ເນາະ ຕອບໂຈດໄດ້ເນາະ ເພິ່ນມີບ່ອນພັກສະຖານທີ່ໃຫ້ມາສຳຜັດເນາະ ຍ້ອນວິຖີຊີວິດໃນເມື່ອກ່ອນເນາະ ສ່ວນຫຼາຍກໍຈະພາກັນຢູ່ໄຮ່ຢູ່ນາ. ຊົມຕາເວັນຕົກດິນເນາະ ຕອນແລງນີ້ ເຊິ່ງວ່າຕອນນີ້ກໍກຳລັງແລ້ວນະ ຕາເວັນກຳລັງຈະຕົກດິນເນາະ ປະມານເກືອບ 6 ໂມງແລ້ວຕອນນີ້ນະ ຄາດວ່າຕາເວັນຕົກດິນປະມານ 6 ໂມງຊ່ວງນີ້. ງາມເລີຍນີ້ນະ ເປັນຫ້ອງນອນ ເພິ່ນຈະມຸງຫຍ້າເນາະ ເຮັດ ອັນນີ້ເອົາໄມ້ເນາະ ເອົາໄມ້ເຮັດມຸງຫຍ້າ ສະໄຕແບບດັ້ງເດີມນະ ງາມໆ. ຊົມວິວແບບນີ້ເນາະ ທົ່ງນາງາມໆ ນາຂັ້ນໄດ. ຕື່ນເຊົ້າມາກໍຈະໄດ້ບັນຍາກາດສົດເນາະ ບາງມື້ນີ້ຍັງມີໝອກຢູ່ເນາະ. ແລ້ວຢູ່ຕໍ່ໜ້ານີ້ເພິ່ນກໍຈະເຮັດເປັນໂມເດີນແດ່ເນາະ ເປັນຫ້ອງພັກໂມເດີນ. ເພິ່ນຫາກໍເຮັດຂຶ້ນໃໝ່ແລ້ວ ຕອນນີ້ສອງຊັ້ນ ກໍງົດງາມອີກແບບໜຶ່ງນະ. ໂຕນີ້ໜ້າຈະເປັນຫ້ອງລະລ້ານເນາະ ຄາດວ່າໜ້າເປັນຫ້ອງລະລ້ານ. ນີ້ນະ ມີລະບຽງໃຫ້ນັ່ງ ໂອ້ ງາມເລີຍອັນນີ້ເນາະ. ງາມໆ ນີ້ເນາະ ບ່ອນພັກ ມີລະບຽງຊົມວິວຄ່ະ. ໂອ້ ນີ້ຫ້ອງໃຫຍ່ແລ້ວນີ້. ນີ້ຫ້ອງໃຫຍ່ເດ້ນີ້. ໂອ້ ວ້າວ ງາມເລີຍ ນີ້ ຕຽງງາມໆ. ຕົວນີ້ໜ້າຈະແມ່ນຫ້ອງລະລ້ານເນາະ ຄືນລະລ້ານ ລວມອາຫານເຊົ້ານຳ. ໂອ້ ງາມເດ້ເນາະ. ອັນນີ້ຕຽງນອນ ຊິນອນຫຼັບດີເລີຍ. ນີ້ເພິ່ນກໍຕົກແຕ່ງງາມໆຫ້ອງເນາະ ມີໂຕະໃຫ້ນັ່ງເນາະ ຊົມກາເຟ. ຕົວນີ້ມັນກໍຈະມີຊົມວິວ ດີເນາະ ຊົມວິວເນາະ. ທາງລ່າງນີ້ຈະເປັນທົ່ງນາຊາວບ້ານເນາະ ຊ່ວງປະມານ ເລີ່ມປະມານເດືອນ 6 ເນາະ ເພິ່ນຈະເຮັດນາປີນະ ເຂົ້າຈະຂຽວງາມ ມາຊ່ວງນັ້ນງາມເລີຍເນາະ. ນີ້ຫ້ອງນ້ຳ ໂອ້ ຫ້ອງນ້ຳສະອາດ ໃຫຍ່ງາມເດ້ເນາະ. ສົມລາຄາເລີຍນະ ຄືນລະລ້ານເນາະ ລວມອາຫານເຊົ້ານຳຫ້ອງນີ້ນະ. ຕື່ນເຊົ້າມານີ້ ນັ່ງຈິບກາເຟຊົມວິວ ສຸດຄັກເລີຍນະ ໄດ້ບັນຍາກາດ. ເມື່ອຍວຽກມາເນາະ ລາວມາພັກຢູ່ນີ້ ໂອ້ ສຸດຍອດ. ເນາະ ຢູ່ນີ້ເນາະ ມີສີ່ຫ້ອງເນາະ ຫ້ອງລະລ້ານສີ່ ຈະເປັນເຮັດສອງຊັ້ນເນາະ ຊັ້ນ ຂຶ້ນໄປຊັ້ນເທິງກໍໄດ້ຄືກັນນະ. ຕົວນີ້ກໍອີກແບບໜຶ່ງເນາະ ອັນນີ້ເປັນສະໄຕແບບເຮືອນດັ້ງເດີມ ເຮືອນໄມ້ນະ ບ່ອນພັກ ແລ້ວກໍຈະມີຫ້ອງອາຫານຢູ່ຕໍ່ໜ້າເນາະ ຫ້ອງອາຫານ ສາມາດໄປກິນເຂົ້າ ຈິບກາເຟກໍໄດ້ກັນເນາະ ຢູ່ຫັ້ນເນາະ ຈະເປັນຫ້ອງອາຫານ ແລ້ວກໍຈະມີບ່ອນຈອດລົດເນາະ ສະດວກສະບາຍເນາະ ເອົາລົດໃຫຍ່ມາກັນມາກໍໄດ້ເນາະ ລົດໃຫຍ່ລົດຈັກ ມັນຈະມີບ່ອນຈອດລົດນີ້ເນາະ ກວ້າງຂວາງເລີຍ ຈອດໄດ້ຫຼາຍຄັນເນາະ ຈະມາດ່ຽວກໍໄດ້ ມາເປັນຄູ່ກໍໄດ້ ມາເປັນຄອບຄົວກໍດີເນາະ ກໍສາມາດມາສຳຜັດໄດ້ເນາະ ໂດຍສະເພາະກໍຊ່ວງພັກວຽກພັກການເນາະ ຢາກພັກຜ່ອນນະ ມາທີ່ນີ້ເລີຍເນາະ ບ່ອນພັກນະ ມານີ້ກໍຈະເຫັນວິວແບບນີ້ເນາະ ທົ່ງນາທຳມະຊາດຄັກເລີຍ ກໍຈະມີຈຸດທີ່ພາເບິ່ງເນາະ ມີສາມາດຕຶກເບັດເນາະ ນີ້ມີຕຶກເບັດ ຈະມີໜອງປາເນາະ ທີ່ພາເບິ່ງເມື່ອກີ້ນີ້. ສຸດງາມເລີຍບັນຍາກາດນະ. ນີ້ເນາະ ແຖວນີ້ຈະເປັນທົ່ງນາໝົດເນາະ ແຕ່ວ່າເພິ່ນບໍ່ເຮັດນາແຊງເນາະປີນີ້ ເພິ່ນຈະເຮັດແຕ່ຝັ່ງເບື້ອງບ່ອນພັກນີ້ເນາະ ວິວບ່ອນພັກ. ເນາະ ເຂດນີ້ເນາະ ເຮົາໄປພຸ້ນເນາະ ຈະເປັນຕາດກວາງຊີນະ ໃກ້ໆກັບຕາດກວາງຊີເນາະ ເສັ້ນທາງໄປຕາດກວາງຊີເລີຍນະ. ເຮົາອອກຈາກນະຄອນຫຼວງບາງເນາະ ມາເນາະ ຈະມີທາງແວະເຂົ້າຢູ່ທີ່ບ້ານອູ້ເນາະ ເຂົ້າມາປະມານໜຶ່ງເນາະ ບໍ່ໄດ້ໄກເນາະ. ຈະມາທ່ຽວຕາດກວາງຊີ ແລ້ວວ່າມາແວະພັກຢູ່ນີ້ກໍໄດ້ເນາະ ຫຼືວ່າຈະມາພັກຢູ່ນີ້ກ່ອນນະ ຕື່ນເຊົ້າມາແລ້ວເຊັກເອົາ ແລ້ວກໍໄປທີ່ຕາດກວາງຊີ ແລ້ວກໍກັບເຂົ້າໄປໃນນະຄອນຫຼວງພະບາງເນາະ ຕົວເມືອງກໍໄດ້ເຊັ່ນດຽວກັນນະ. ນີ້ ຕອນນີ້ກຳລັງງາມເລີຍເນາະ ບັນຍາກາດຕອນແລງນະ ເຖິງວ່າຕາເວັນຕົກດິນແລ້ວຕອນນີ້ເນາະ ກໍຈະມີນົກເນາະ ມີນົກມາກິນເຂົ້າເນາະ. ນີ້ ເຊິ່ງວ່າຕອນນີ້ເຂົ້າກຳລັງອອກຮວງເນາະ ເຂົ້າກຳລັງຈະສຸກເຫຼືອງ ອີກບໍ່ດົນເນາະ ເພິ່ນກໍຈະເກັບກ່ຽວເນາະ. ອັນນີ້ຈະເປັນເຂົ້າ ເພິ່ນເອີ້ນວ່າເຂົ້ານາແຊງ ຫຼັງຈາກເກັບກ່ຽວເຂົ້ານາແຊງແລ້ວ ເພິ່ນກໍຈະເລີ່ມເຮັດເຂົ້ານາປີເນາະ ປະມານເດືອນ 5 ເດືອນ 6 ປະມານເດືອນ 6 ເນາະ ສ່ວນຫຼາຍ. ນີ້ ສຸດຍອດເລີຍວິວນະ. ສາມາດມາພັກເນາະ ມາທ່ຽວຊົມກໍໄດ້ນະ ຫຼືວ່າຈະມາກິນອາຫານ ຈິບກາເຟຢູ່ນີ້ກໍໄດ້ເນາະ ຖ້າຫາກບໍ່ຢາກພັກນະ ຫຼືວ່າຈະມາພັກຢູ່ນີ້ກໍດີເນາະ. ບັນຍາກາດນີ້ຮັບປະກັນເລີຍເນາະ ບັນຍາກາດທຳມະຊາດ ແລະ ບ່ອນພັກນະ ທີ່ພາໄປເບິ່ງເນາະ ສອງຊັ້ນນັ້ນເນາະ ງາມໆເລີຍ ເພິ່ນເຮັດຂຶ້ນໃໝ່ ແລ້ວກະຫ້ອງນ້ຳໃນເນາະ ງາມໆ. ນີ້ນະ ມາໄດ້ເດີນະ ມາສຳຜັດບັນຍາກາດແບບນີ້ ຢູ່ທີ່ເຂົ້າໜຽວຟາມສະເຕນະ ທີ່ນະຄອນຫຼວງພະບາງນະ ມາຕາມເສັ້ນທາງໄປທີ່ຕາດກວາງຊີ. ມາແລ້ວຮັບຮອງວ່າບໍ່ຜິດຫວັງແນ່ນອນນະ. ຕື່ນເຊົ້າມາແລ້ວບາງມື້ຍັງມີໝອກຢູ່ນະ ຊົມໝອກຕອນເຊົ້າ ຊ່າງງົດງາມ. ງາມໆເລີຍ ສຸດຍອດເລີຍເນາະ. ທຳອິດວ່າຊິມາກິນເຂົ້າເນາະ ມາຊົມວິວນີ້ແລ້ວຈະພາກັນກັບເນາະ ແຕ່ມານີ້ ໂອ້ ບັນຍາກາດງາມເລີຍ ຕັດສິນໃຈນອນນະ ນອນຊົມບັນຍາກາດໜຶ່ງຄືນເນາະ ຢູ່ທີ່ນີ້ ສຸດຍອດເລີຍເນາະ. ກໍໂອເຄເນາະ ບໍລິສັດກໍຈະຂໍລາຄລິບນີ້ເນາະ ໄວ້ພຽງແຕ່ເທົ່ານີ້ກໍແລ້ວກັນ. ຂໍຂອບໃຈເນາະ ທຸກໆທ່ານທຸກຄົນທີ່ເຂົ້າມາເບິ່ງມາຊົມ ແລະ ຕິດຕາມມາຕະຫຼອດເນາະ. ແລ້ວເຈີກັນໃໝ່ໃນຄລິບຕໍ່ໄປ. ສະບາຍດີ.